ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບບັນດາທ່ານເຂົ້າສູ່ການນຳສະເໜີຂ່າວເຊົ້າອາລຸນວັນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພວກເຮົາມາພົບກັນໃນເຊົ້າມື້ນີ້ແມ່ນມື້ວັນເສົາທີ 13 ທັນວາ 2025. ນຳສະເໜີຂ່າວໃນພາກນີ້ໂດຍ ສຸລິວັນ ພົນຢ້ຽມ ພ້ອມດ້ວຍຂ້າພະເຈົ້າ ສຸດທິກຽດ ທະວີສຸກ. ສະບາຍດີເອື້ອຍສຸລິວັນ. ສະບາຍດີສຸດທິກຽດ. ເຈົ້າ. ທ່ານຜູ້ຊົມທີ່ເຄົາລົບ, ໃນເຊົ້າຂອງທຸກໆມື້ ພວກເຮົາກໍຈະມີຂ່າວຕ່າງໆທີ່ໜ້າສົນໃຈມານຳສະເໜີຕໍ່ບັນດາທ່ານ ທັງຂ່າວພາຍໃນ, ຂ່າວຕ່າງປະເທດ ແລະ ຂ່າວກິລາ. ໃນເຊົ້າມື້ນີ້ ພວກເຮົາທຳອິດໄປຕິດຕາມທີ່ໃນບັນຍາກາດອັນເບີກບານມ່ວນຊື່ນ ທີ່ທົ່ວພັກ, ທົ່ວລັດ, ທົ່ວປວງຊົນລາວທັງຊາດ ໄດ້ສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ. ແລະ ໃນມື້ວານນີ້ທີ 12 ທັນວາ 2025 ຢູ່ທີ່ນະຄອນຫຼວງວຽງຈັນ ໄດ້ມີການຈັດພິທີໂຮມຊຸມນຸມໃຫຍ່ຂຶ້ນຢ່າງສົມກຽດ ເນື່ອງໃນໂອກາດວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ, ເຊິ່ງເພິ່ນແມ່ນຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ. ເຊິ່ງວັນເກີດຂອງເພິ່ນແມ່ນວັນທີ 13 ທັນວາ ປີ 1920 ມາຮອດປີ ວັນທີ 13 ທັນວາ 2025 ແມ່ນຄົບຮອບ 105 ປີພໍດີ. ພິທີໂຮມຊຸມນຸມໃຫຍ່ເນື່ອງໃນໂອກາດວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ໄດ້ຈັດຂຶ້ນໃນວັນທີ 12 ທັນວາ 2025 ທີ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ, ໂດຍມີທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ມີບັນດາການນຳພັກລັດຂັ້ນສູງ, ອະດີດພະນັກງານນຳພາ, ການນຳຂັ້ນສູງພັກລັດ, ພະນັກງານ, ທະຫານ, ຕຳຫຼວດ, ນັກຮຽນ, ນັກສຶກສາ, ປັນຍາຊົນ, ພະສົງສາມະເນນ, ແຂກຕ່າງປະເທດປະຈຳລາວ ພ້ອມດ້ວຍມວນຊົນຊາວນະຄອນຫຼວງວຽງຈັນເຂົ້າຮ່ວມຢ່າງຫຼວງຫຼາຍ. ພິທີດັ່ງກ່າວໄດ້ເປັນການສະແດງອອກເຖິງຄວາມກະຕັນຍູຮູ້ບຸນຄຸນຢ່າງເລິກເຊິ່ງຕໍ່ຄຸນງາມຄວາມດີ ແລະ ບຸນຄຸນອັນໃຫຍ່ຫຼວງຂອງປະທານໄກສອນ ພົມວິຫານ ທີ່ມີຕໍ່ພາລະກິດການປະຕິວັດ, ການປົດປ່ອຍຊາດ, ການສ້າງສາ ແລະ ພັດທະນາປະເທດຊາດ ຕະຫຼອດຊີວິດຂອງເພິ່ນ. ປະທານໄກສອນ ພົມວິຫານ ໄດ້ອຸທິດຕົນຢ່າງບໍ່ມີຂອບເຂດ ເພື່ອຄວາມເປັນເອກະລາດຂອງຊາດ, ອະທິປະໄຕຂອງປະເທດ ແລະ ຄວາມຜາສຸກຂອງປະຊາຊົນລາວບັນດາເຜົ່າ. ໃນໂອກາດນີ້, ທ່ານ ທອງລຸນ ສີສຸລິດ ໄດ້ກ່າວສຸນທອນພົດຕໍ່ພິທີອັນຍິ່ງໃຫຍ່, ໂດຍມີເນື້ອໃນສຳຄັນແມ່ນການສະແດງຄວາມອາໄລຮັກ, ຄວາມກະຕັນຍູຮູ້ບຸນຄຸນຕໍ່ຜົນງານ ແລະ ຄຸນງາມຄວາມດີອັນໃຫຍ່ຫຼວງຂອງເພິ່ນ, ພ້ອມທັງຮຽກຮ້ອງໃຫ້ສືບຕໍ່ຮ່ຳຮຽນເອົາຄຸນສົມບັດປະຕິວັດຂອງເພິ່ນ. ຕະຫຼອດຊີວິດຂອງປະທານໄກສອນ ພົມວິຫານ ໃນຖານະທີ່ເພິ່ນເປັນໃຈກາງ, ເປັນຄັນທຸງຂອງການປະຕິວັດນັ້ນ, ຍາມໃດເພິ່ນກໍຖືສຳຄັນແນວທາງມະຫາຊົນຢ່າງສະເໝີຕົ້ນສະເໝີປາຍ, ເພາະເພິ່ນຖືວ່າກຳລັງແຮງຂອງມະຫາຊົນແມ່ນກຳລັງແຮງທີ່ບໍ່ບົກແຫ້ງ. ເພິ່ນເປັນຕົວແບບຂອງການພົວພັນສະໜິດແໜ້ນໃກ້ຊິດຕິດແທດ ຮ່ວມສຸກຮ່ວມທຸກກັບປະຊາຊົນບັນດາເຜົ່າ. ເພິ່ນບໍ່ພຽງແຕ່ຄິດຫາວິທີປົດປ່ອຍປະຊາຊົນອອກຈາກຄວາມເປັນຂ້ອຍຂ້າມ້າໃຊ້ເທົ່ານັ້ນ, ແຕ່ຫາກຍັງຄິດຫາວິທີ ແລະ ມາດຕະການທີ່ມີປະສິດທິຜົນ ເພື່ອປົດປ່ອຍເອົາປະຊາຊົນລາວເຮົາບັນດາເຜົ່າອອກຈາກຄວາມທຸກຍາກລ້າຫຼັງ, ນຳເອົາຄວາມຢູ່ດີກິນດີ, ຄວາມຮັ່ງມີຜາສຸກມາສູ່ປະຊາຊົນລາວທັງຊາດ. ຖືການປຸກລະດົມຄວາມຕື່ນຕົວຮັກຊາດຂອງປະຊາຊົນ, ຖືເອົາການເຕົ້າໂຮມຄວາມສາມັກຄີປອງດອງຂອງບັນດາເຜົ່າ ແລະ ບັນດາຊັ້ນຄົນ ທັງເປັນກຳລັງແຮງຕົ້ນຕໍ. ນອກຈາກນັ້ນ, ເພິ່ນໄດ້ຖືເອົາການຍາດແຍ່ງການສະໜັບສະໜູນຊ່ວຍເຫຼືອຈາກເພື່ອນມິດສາກົນ ຜູ້ຢູ່ໃກ້ ແລະ ຢູ່ໄກ ເຂົ້າສະໜັບສະໜູນຊ່ວຍເຫຼືອຂະບວນການປະຕິວັດ ແລະ ຂະບວນການປົກປັກຮັກສາ ແລະ ພັດທະນາປະເທດຂອງພວກເຮົາ. ປະທານໄກສອນ ພົມວິຫານ ໄດ້ໃຫ້ຄວາມສຳຄັນເປັນບຸລິມະສິດຕໍ່ຄວາມສຳພັນສູ້ລົບລາວ-ຫວຽດນາມ-ກຳປູເຈຍ, ໃຫ້ຄວາມສຳຄັນຕໍ່ການຍາດແຍ່ງເອົາການສະໜັບສະໜູນຊ່ວຍເຫຼືອຈາກສາທາລະນະລັດປະຊາຊົນຈີນ, ສະຫະພາບໂຊວຽດ, ບັນດາປະເທດສັງຄົມນິຍົມອ້າຍນ້ອງ. ບໍ່ລົດລະໃນການຍາດແຍ່ງເອົາການສະໜັບສະໜູນຈາກເພື່ອນມິດທັງຢູ່ໃກ້ ແລະ ຢູ່ໄກ ແລະ ບັນດາອົງການຈັດຕັ້ງສາກົນໃນທົ່ວໂລກ ເຂົ້າໃນພາລະກິດປະຕິວັດຊາດ ປະຊາທິປະໄຕ ແລະ ພາລະກິດປົກປັກຮັກສາ ແລະ ພັດທະນາປະເທດຂອງປະເທດເຮົາ. ປະທານໄກສອນ ພົມວິຫານ ໄດ້ອຸທິດ ໝົດສະຕິປັນຍາ ແລະ ເຫື່ອແຮງ ເພື່ອພາລະກິດປະຕິວັດ, ເພື່ອຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ ດ້ວຍນ້ຳໃຈຮັກເຊື້ອແພງຊາດອັນດູດດື່ມ, ມີຄວາມຊື່ສັດບໍລິສຸດທ່ຽງທຳ, ມີຄວາມຈິງໃຈຕໍ່ການກໍ່ສ້າງພະນັກງານຮຸ່ນສືບທອດ, ດຳລົງຊີວິດແບບງ່າຍດາຍ, ຖະໜອມຖ່ອມຕົວ, ຮ່ຳຮຽນນຳມະຫາຊົນ, ມັກສຶກສາຄົ້ນຄວ້າ, ຍົກລະດັບຂຶ້ນໄປເລື້ອຍໆ, ເຊິ່ງເປັນແວ່ນແຍງອັນໃສແຈ້ງໃຫ້ແກ່ພັກ, ລັດ ແລະ ປະຊາຊົນເຮົາຢ່າງແທ້ຈິງ. ດ້ວຍຄຸນສົມບັດ ແລະ ທັດສະນະດັ່ງກ່າວ, ປະທານໄກສອນ ພົມວິຫານ ຈຶ່ງໄດ້ຮັບຄວາມເຄົາລົບ, ຄວາມຮັກ ແລະ ຄວາມເຊື່ອໝັ້ນຢ່າງເລິກເຊິ່ງຈາກປະຊາຊົນບັນດາເຜົ່າ. ປະທານໄກສອນ ພົມວິຫານ ສົມແລ້ວທີ່ເປັນລູກຜູ້ປະເສີດ ແລະ ເປັນຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ. ປະທານໄກສອນ ພົມວິຫານ ເປັນຜູ້ນຳພາການກໍ່ຕັ້ງ, ທະນຸບຳລຸງພັກປະຊາຊົນປະຕິວັດລາວ ແລະ ສ້າງຕັ້ງກຳລັງປະກອບອາວຸດປະຕິວັດ. ເພິ່ນໄດ້ນຳພາຂະບວນການຕໍ່ສູ້ກູ້ຊາດ, ນຳເອົາເອກະລາດ ແລະ ອິດສະຫຼະພາບມາສູ່ປະເທດຊາດ, ຈົນສາມາດສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 2 ທັນວາ 1975 ໄດ້ຢ່າງສະຫງ່າຜ່າເຜີຍ. ເພິ່ນໄດ້ນຳໃຊ້ສາມບາດຄ້ອນຍຸດທະສາດ ແລະ ຍຸດທະສາດແບບບົວບໍ່ໃຫ້ຊ້ຳ, ນ້ຳບໍ່ໃຫ້ຂຸ່ນ, ແຕ່ສາມາດຈັບປາໄດ້ທັງໝົດ ເພື່ອຍຶດອຳນາດການປົກຄອງປະຕິວັດ. ພາຍຫຼັງປີ 1975 ເພິ່ນໄດ້ນຳພາປົກປັກຮັກສາໝາກຜົນຂອງການປະຕິວັດ, ຟື້ນຟູເສດຖະກິດສັງຄົມ ແລະ ຕໍ່ສູ້ຕ້ານການທຳລາຍຂອງອິດທິກຳລັງປໍລະປັກ. ເພິ່ນເປັນຜູ້ວາງແຜນແນວທາງປ່ຽນແປງໃໝ່ຂອງພັກ, ເຊິ່ງເປັນພື້ນຖານໃຫ້ແກ່ການກຳນົດນະໂຍບາຍ ແລະ ການປະຕິຮູບຮອບດ້ານ ທີ່ນຳມາເຊິ່ງຜົນສຳເລັດອັນໜ້າພາກພູມໃຈຂອງປະເທດຈົນເຖິງປັດຈຸບັນ. ເພິ່ນຖືສຳຄັນແນວທາງມະຫາຊົນຢ່າງສະເໝີຕົ້ນສະເໝີປາຍ, ພົວພັນສະໜິດແໜ້ນ ແລະ ຮ່ວມສຸກຮ່ວມທຸກກັບປະຊາຊົນບັນດາເຜົ່າ, ໄດ້ອຸທິດໝົດສະຕິປັນຍາ, ກຳລັງວັງຊາ ເພື່ອພາລະກິດປະຕິວັດ ດ້ວຍນ້ຳໃຈຮັກຊາດອັນດູດດື່ມ, ມີຄວາມຊື່ສັດບໍລິສຸດ, ດຳລົງຊີວິດແບບລຽບງ່າຍ, ຖະໜອມຖ່ອມຕົວ ແລະ ມັກສຶກສາຄົ້ນຄວ້າ. ເພິ່ນໄດ້ປະມໍລະດົກແຫ່ງປະຫວັດສາດທີ່ບໍ່ສາມາດປະເມີນຄ່າໄວ້ໃຫ້ຄົນຮຸ່ນຫຼັງເດີນຕາມ. ທ່ານ ທອງລຸນ ສີສຸລິດ ຍັງໄດ້ຮຽກຮ້ອງໃຫ້ປວງຊົນລາວທັງຊາດ ສືບຕໍ່ເພີ່ມທະວີຄວາມສາມັກຄີ, ເປັນເອກະພາບ ແລະ ຄວາມເປັນປຶກແຜ່ນຂອງຊາດໃຫ້ກາຍເປັນຫີນສິລາອັນໝັ້ນແກ່ນ, ເຊີດຊູຄວາມເປັນແບບຢ່າງນຳໜ້າທາງດ້ານຄຸນສົມບັດສິນທຳປະຕິວັດ ແລະ ແບບແຜນດຳລົງຊີວິດທີ່ລຽບງ່າຍ, ປອດໃສຂາວສະອາດ, ພ້ອມທັງຈົດຈຳຄຳເຕືອນຂອງເພິ່ນກ່ຽວກັບພະຍາດອາຍາສິດ ແລະ ການສໍ້ລາດບັງຫຼວງ, ຍົກສູງຄວາມເປັນເຈົ້າການ, ປະດິດສ້າງການປັບປຸງ, ບູລະນະແນວທາງ, ແຜນນະໂຍບາຍ ໃຫ້ສອດຄ່ອງກັບສະພາບຕົວຈິງໃນແຕ່ລະໄລຍະ. ພິທີຄັ້ງນີ້ບໍ່ພຽງແຕ່ເປັນການຫວນຄືນມູນເຊື້ອອັນດີງາມຂອງຊາດ, ແຕ່ຍັງເປັນການປູກຈິດສຳນຶກໃຫ້ແກ່ຄົນຮຸ່ນໃໝ່, ໂດຍສະເພາະແມ່ນຊາວໜຸ່ມເຍົາວະຊົນ ໃຫ້ສືບທອດພາລະກິດອັນມີກຽດສະຫງ່າຂອງບັນພະບຸລຸດ, ຮັກສາ ແລະ ເສີມຂະຫຍາຍມໍລະດົກອັນລ້ຳຄ່າທີ່ປະທານໄກສອນ ພົມວິຫານ ໄດ້ນຳພາສ້າງຂຶ້ນ ເພື່ອສືບຕໍ່ສ້າງສາພັດທະນາປະເທດຊາດລາວ ໃຫ້ກ້າວຂຶ້ນສູ່ຄວາມຈະເລີນຮຸ່ງເຮືອງຢ່າງບໍ່ຢຸດຢັ້ງ. ທ່ານຜູ້ຊົມ ແລະ ໃນວັນທີ 12 ທັນວາ 2025 ການນຳພັກລັດຂັ້ນສູງຂອງແຂວງສະຫວັນນະເຂດ ໄດ້ວາງກະຕ່າດອກໄມ້ຢູ່ອະນຸສອນສະຖານປະທານໄກສອນ ພົມວິຫານ ເນື່ອງໃນໂອກາດວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ເຂົ້າຮ່ວມຮັບຊົມການຖ່າຍທອດສົດພິທີໂຮມຊຸມນຸມໃຫຍ່ ລະນຶກເຖິງວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ຢ່າງເປັນທາງການຈາກນະຄອນຫຼວງວຽງຈັນ. ໃຫ້ກຽດນຳໂດຍ ສະຫາຍ ບຸນໂຈມ ອຸບົນປະເສີດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງສະຫວັນນະເຂດ ພ້ອມດ້ວຍຄະນະ ເຂົ້າວາງກະຕ່າດອກໄມ້ຕໍ່ໜ້າຮູບຫຼໍ່ຂອງປະທານໄກສອນ ພົມວິຫານ ເນື່ອງໃນໂອກາດວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ວັນທີ 13 ທັນວາ ປີ 1920 ຫາວັນທີ 13 ທັນວາ 2025 ທີ່ເຕັມໄປດ້ວຍບັນຍາກາດອັນຟົດຟື້ນ ເພື່ອສະແດງຄວາມເຄົາລົບຮັກ, ຄວາມກະຕັນຍູຮູ້ບຸນຄຸນ, ສັນລະເສີນຄຸນງາມຄວາມດີ ແລະ ຜົນງານອັນໃຫຍ່ຫຼວງຂອງປະທານໄກສອນ ພົມວິຫານ ທີ່ໄດ້ອຸທິດຕົນຕະຫຼອດຊີວິດ ເ ພື່ອຜົນປະໂຫຍດລວມຂອງປະເທດຊາດ. ປະທານ ແມ່ນນັກຮັກຊາດຜູ້ທີ່ຍິ່ງໃຫຍ່, ແມ່ນລູກຜູ້ປະເສີດຂອງປະຊາຊົນລາວບັນດາເຜົ່າ, ແມ່ນນັກປະຕິວັດຜູ້ດີເລີດ, ເປັນຜູ້ນຳສູງສຸດຂອງການປະຕິວັດລາວທີ່ມີຄວາມປີຊາສາມາດ, ມີຄວາມສະຫຼາດຫຼັກແຫຼມ, ມີໄຫວພິບອັນແຫຼມຄົມ, ມີນ້ຳໃຈຕໍ່ສູ້ອັນເດັດດ່ຽວໜຽວແໜ້ນ, ເປັນຜູ້ນຳທີ່ແສນເຄົາລົບຮັກຂອງພັກ, ຂອງລັດ ແລະ ຂອງປະຊາຊົນລາວ, ເປັນວີລະບຸລຸດທີ່ໄດ້ອຸທິດຕົນເພື່ອພາລະກິດຕໍ່ສູ້ປົດປ່ອຍຊາດ ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຊີວິດ ແລະ ພາລະກິດປະຕິວັດຂອງປະທານໄກສອນ ພົມວິຫານ ໄດ້ຕິດພັນຢ່າງສະໜິດແໜ້ນກັບຂະບວນການຂອງພັກ ແລະ ຂອງການປະຕິວັດໃນປະເທດເຮົາ. ປະທານໄດ້ນຳເອົາການປະຕິວັດລາວກ້າວຂຶ້ນເທື່ອລະກ້າວ ຈົນສາມາດຍາດໄດ້ໄຊຊະນະຢ່າງສົມບູນ ແລະ ນຳພາລະກິດປ່ຽນແປງໃໝ່ຮອບດ້ານ ແລະ ມີຫຼັກການຂອງພັກ ເພື່ອສ້າງປະຖົມປັດໄຈກ້າວຂຶ້ນສັງຄົມນິຍົມທີ່ໜັກແໜ້ນ ແລະ ມີໄຊ. ພ້ອມກັນນັ້ນກໍໄດ້ຍຶດໝັ້ນຄຳຂວັນທີ່ວ່າ ປະທານໄກສອນ ພົມວິຫານ ທີ່ແສນເຄົາລົບຮັກ ແລະ ຍືນຍົງຄົງຕົວໃນພາລະກິດອັນຍິ່ງໃຫຍ່ຂອງພວກເຮົາຕະຫຼອດກາລະນານ. ແລະ ເວລາຕໍ່ມາກໍໄດ້ນຳພາຄະນະໄປຈຸດທູບຢູ່ທີ່ອະນຸສາວະລີປະທານໄກສອນ ພົມວິຫານ ບ້ານໄຊຍະພູມ ນະຄອນໄກສອນ ພົມວິຫານ ເພື່ອສະແດງຄວາມເຄົາລົບຮັກ ແລະ ຄວາມກະຕັນຍູຮູ້ບຸນຄຸນຕໍ່ປະທານໄກສອນ ພົມວິຫານ ຜູ້ທີ່ວ່າດີເດັ່ນ ແລະ ເຄົາລົບຮັກຂອງພັກ ແລະ ລັດ ແລະ ປວງຊົນລາວທັງຊາດ, ຜູ້ຈັດຕັ້ງນຳພາພາລະກິດການປະຕິວັດທີ່ຍິ່ງໃຫຍ່ຂອງປະເທດເຮົາ ມາແຕ່ໄລຍະຕໍ່ສູ້ກູ້ຊາດຕ້ານພວກລ່າເມືອງຂຶ້ນແບບເກົ່າ ແລະ ແບບໃໝ່, ສາມາດຍາດໄດ້ໄຊຊະນະຢ່າງສະຫງ່າຜ່າເຜີຍ ແລະ ສະຖາປະນາເປັນປະເທດສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນ ໃນວັນທີ 2 ທັນວາ ປີ 1975 ຢ່າງສະຫງ່າຜ່າເຜີຍ ແລະ ສືບຕໍ່ນຳປວງຊົນລາວທັງຊາດ, ເວົ້າລວມເວົ້າສະເພາະແມ່ນພັກ ແລະ ລັດ ໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດອັນແສນຮັກ. ຕະຫຼອດຮອດການວາງແນວທາງປ່ຽນແປງໃໝ່ຮອບດ້ານທີ່ມີຫຼັກການຂອງພັກຢ່າງມີໄຊ, ສົມແລ້ວທີ່ເປັນລູກຜູ້ປະເສີດ ແລະ ເປັນແບບຢ່າງອັນແສແຈ້ງໃຫ້ແກ່ທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວທັງຊາດ. ຈາກນັ້ນກໍໄດ້ເຂົ້າຮ່ວມຊົມການຖ່າຍທອດສົດພິທີໂຮມຊຸມນຸມລະນຶກວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີຢ່າງເປັນທາງການ ຈາກນະຄອນຫຼວງວຽງຈັນ ຢູ່ທີ່ຫໍວັດທະນະທຳຂອງແຂວງ. ຜູ້ເຂົ້າຮ່ວມໄດ້ຮັບຟັງສູນທອນພົດຈາກສະຫາຍເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ທອງລຸນ ສີສຸລິດ, ເຊິ່ງເນື້ອໃນປາໄສໄດ້ມີການຫວນຄືນຊີວິດ ແລະ ການເຄື່ອນໄຫວຂອງປະທານໄກສອນ ພົມວິຫານ ໃນແຕ່ລະໄລຍະ, ເປັນຕົ້ນແມ່ນຄຸນງາມຄວາມດີ, ຄວາມສຳນຶກບຸນຄຸນອັນໃຫຍ່ຫຼວງຂອງປະທານ, ເຊິ່ງເປັນການນຳຮຸ່ນກໍ່ຕັ້ງຂອງພັກເຮົາ, ລ້ວນແຕ່ມີອິດທິບົດບາດອັນສູງສົ່ງ, ຍ້ອນຄວາມເປັນແບບຢ່າງນຳໜ້າໃນຄວາມເປັນນັກປະຕິວັດທີ່ກ້າແກ່ນ, ສະເໝີຕົ້ນສະເໝີປາຍ. ທ່ານຜູ້ຊົມ, ເນື່ອງໃນໂອກາດວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ທີມຂ່າວໂທລະພາບແຫ່ງຊາດລາວຂອງພວກເຮົາໄດ້ມີບົດຄວາມຜົນງານຄຸນງາມຄວາມດີຂອງປະທານໄກສອນ ພົມວິຫານ ເພື່ອເປັນແວ່ນແຍງໃຫ້ຮຸ່ນສືບທອດ ໄດ້ຮ່ຳຮຽນເອົາແບບແຜນການເຮັດວຽກ ແລະ ຄຸນງາມຄວາມດີຂອງເພິ່ນ ມາໝູນໃຊ້ໃນວຽກງານຕົວຈິງ. ລາຍລະອຽດພວກເຮົາມີມານຳສະເໜີ. ປະທານໄກສອນ ພົມວິຫານ ໄດ້ຮັບຄວາມໄວ້ວາງໃຈ ແລະ ໄດ້ຮັບການມອບໝາຍໃຫ້ຮັບຜິດຊອບໜ້າທີ່ອັນສຳຄັນຍິ່ງ. ດ້ວຍອາຍຸພຽງແຕ່ 35 ປີ, ເພິ່ນໄດ້ທຸ່ມເທກຳລັງແຮງ, ຄວາມຮູ້, ສະຕິປັນຍາຢ່າງສຸດຂີດ ແລະ ມີຄວາມສາມາດປະດິດສ້າງສູງໃນການປະຕິບັດໜ້າທີ່ ແລະ ຄວາມຮັບຜິດຊອບຂອງຕົນ. ແນວຄິດຊີ້ນຳຂອງປະທານໄກສອນ ພົມວິຫານ ສະແດງອອກໃນແຕ່ລະຂົງເຂດວຽກງານຢ່າງເລິກເຊິ່ງ ແລະ ຮອບດ້ານ, ສອດຄ່ອງກັບແຕ່ລະໄລຍະຂອງການປະຕິວັດ ດັ່ງນີ້. ແນວຄິດຊີ້ນຳກ່ຽວກັບວຽກງານກໍ່ສ້າງກຳລັງປະກອບອາວຸດ, ຍາມໃດເພິ່ນກໍໄດ້ສຸມສະຕິປັນຍາເຂົ້າໃນການຄົ້ນຄວ້າ, ວາງແນວທາງດ້ານການທະຫານ ດ້ວຍການດຳເນີນສົງຄາມປະຊາຊົນ, ການກໍ່ສ້າງກຳລັງປະກອບອາວຸດ, ສ້າງແນວຫຼັງ ແລະ ພື້ນຖານວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃນທົ່ວປວງຊົນຮອບດ້ານ, ຊີ້ນຳການທະຫານເພື່ອຕ້ານ ແລະ ຕໍ່ສູ້ກັບລັດທິລ່າເມືອງຂຶ້ນແບບເກົ່າ ແລະ ແບບໃໝ່. ແນວຄິດດ້ານການທະຫານດັ່ງກ່າວ ໄດ້ສ່ອງແສງໃຫ້ເຫັນເຖິງກົດເກນຂະຫຍາຍຕົວຂອງການຕໍ່ສູ້ປົດປ່ອຍຊາດໃນເງື່ອນໄຂຕົວຈິງຂອງປະເທດຊາດເຮົາ. ແມ່ນການປະສານສົມທົບຢ່າງກົມກຽວລະຫວ່າງວິທະຍາສາດທີ່ເປັນມູນເຊື້ອການຕໍ່ສູ້ຂອງຊາດ ກັບສິ່ງຍອດຍິ່ງທາງດ້ານການທະຫານ, ແມ່ນປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ. ແນວຄິດຊີ້ນຳຂອງປະທານໄກສອນ ພົມວິຫານ ກ່ຽວກັບວຽກງານກໍ່ສ້າງພັກໃຫ້ໜັກແໜ້ນເຂັ້ມແຂງ, ເພິ່ນໄດ້ຖືວຽກງານກໍ່ສ້າງພັກເປັນບັນຫາຕັດສິນ ທຸກໄຊຊະນະຂອງການປະຕິວັດ. ເພິ່ນໄດ້ໃຫ້ທັດສະນະວ່າ ພັກເຮົາໃນຖານະເປັນພັກກຳອຳນາດ ແມ່ນມີຄວາມຮັບຜິດຊອບໂດຍກົງຕໍ່ກັບການຄົງຕົວ ແລະ ຂະຫຍາຍຕົວຂອງລະບອບໃໝ່ໃນປະເທດເຮົາ. ວຽກງານກໍ່ສ້າງພັກເປັນວຽກງານທີ່ມີຄວາມໝາຍສຳຄັນ, ແມ່ນມີຄວາມຈຳເປັນ, ພາວະວິໄສ, ທັງເປັນຍຸດທະສາດ. ສິ່ງດັ່ງກ່າວນີ້ໄດ້ຊີ້ບອກວ່າ ພວກເຮົາຈຳເປັນຕ້ອງໄດ້ເພີ່ມທະວີການກໍ່ສ້າງພັກໃຫ້ໜັກແໜ້ນ, ເຂັ້ມແຂງທາງດ້ານການເມືອງ, ແນວຄິດ ແລະ ການຈັດຕັ້ງ, ເຊີດຊູບົດບາດຂອງພັກ ໃຫ້ສົມກັບເປັນແກນນຳໃນລະບົບການເມືອງ. ປະທານໄກສອນ ພົມວິຫານ ເປັນຜູ້ນຳທີ່ມີແນວຄິດລິເລີ່ມປ່ຽນແປງໃໝ່. ແນວຄິດກ່ຽວກັບການປ່ຽນແປງໃໝ່ບໍ່ໄດ້ເກີດຂຶ້ນໂດຍບັງເອີນ, ແຕ່ຫາກເກີດຂຶ້ນບົນພື້ນຖານການຄົ້ນຄວ້າຢ່າງເລິກເຊິ່ງກ່ຽວກັບນະໂຍບາຍປ່ຽນແປງໃໝ່ໃນແຕ່ລະຂົງເຂດ. ໃນນັ້ນແມ່ນປ່ຽນແປງໃໝ່ທາງດ້ານຈິນຕະນາການໃນຂົງເຂດເສດຖະກິດ. ເພິ່ນໄດ້ມີຄວາມກ້າຫານປະດິດສ້າງໃນການໝູນໃຊ້ທິດສະດີຂອງນັກມາກຊິດເຂົ້າກັບເງື່ອນໄຂ ແລະ ສະພາບຈຸດພິເສດຂອງປະເທດເຮົາ ເພື່ອເຮັດໃຫ້ແນວທາງການປ່ຽນແປງໃໝ່ດຳເນີນໄປຢ່າງຖືກຕ້ອງຕາມທິດທາງ ແລະ ຈຸດໝາຍທີ່ວາງໄວ້, ທັງຮັບປະກັນສະຖຽນລະພາບ ແລະ ຄວາມໝັ້ນຄົງຂອງລະບອບປະຊາທິປະໄຕປະຊາຊົນ. ປະທານໄກສອນ ພົມວິຫານ ໄດ້ກຳນົດຫົກຫຼັກການພື້ນຖານຂອງການປ່ຽນແປງໃໝ່ຢູ່ປະເທດເຮົາ. ປະທານໄກສອນ ພົມວິຫານ ບໍ່ພຽງແຕ່ເປັນຜູ້ຊີ້ນຳການເປີດກວ້າງການພົວພັນກັບຕ່າງປະເທດ, ເປັນຜູ້ທີ່ເຄື່ອນໄຫວທາງດ້ານການຕ່າງປະເທດຢ່າງເອົາການເອົາງານ, ເຊິ່ງເວລາໃດກໍເປັນແບບຢ່າງທາງດ້ານການກຳແໜ້ນຫຼັກການ ແລະ ຍຸດທະສາດທີ່ວາງອອກ. ພ້ອມກັນນັ້ນກໍມີຄວາມຄ່ອງແຄ້ວ, ນິ້ມນວນໃນດ້ານຍຸດໂທບາຍ ເພື່ອບັນລຸຈຸດປະສົງເປົ້າໝາຍທີ່ວາງໄວ້. ຄຸນງາມຄວາມດີຂອງປະທານໄກສອນ ພົມວິຫານ ແມ່ນຍິ່ງໃຫຍ່ທີ່ສຸດໃນການນຳພາພາລະກິດຕໍ່ສູ້ປົດປ່ອຍຊາດ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ປະທານໄກສອນ ພົມວິຫານ ໄດ້ກາຍເປັນຕົວແທນລວມຍອດແຫ່ງຄວາມຮັກຊາດ ແລະ ເປັນສັນຍະລັກແຫ່ງຊາດລາວວີລະຊົນ, ຄົນລາວພິລະອາດຫານ. ປະທານໄກສອນ ພົມວິຫານ ເປັນນັກການເມືອງທີ່ສະຫຼາດສ່ອງໃສ, ເປັນນາຍທະຫານທີ່ປີຊາສາມາດ, ເປັນນັກທິດສະດີແນວຄິດທີ່ຍິ່ງໃຫຍ່ຂອງຊາດລາວພວກເຮົາ, ເປັນນັກໂຄສະນາປາຖະກະຖາທີ່ຊຳນານ. ເພິ່ນເປັນຜູ້ກຳແໜ້ນຫຼັກມູນພື້ນຖານຂອງສັດຈະວິພາກມາກເລນິນ, ກຳສະພາບຄວາມເປັນຈິງຂອງປະເທດຊາດ ແລະ ປະຊາຊົນລາວບັນດາເຜົ່າ, ເປັນຜູ້ເຜີຍແຜ່ທິດສະດີປະຕິວັດ, ຍາມໃດກໍຍຶດໝັ້ນແນວຄິດທີ່ຖືເອົາປະຊາຊົນເປັນກົກ, ເສີມຂະຫຍາຍບົດບາດເປັນເຈົ້າຂອງປະຊາຊົນຢ່າງສຸດຂີດ, ອີງໃສ່ປະຊາຊົນ ແລະ ເຊື່ອໝັ້ນຢ່າງໜັກແໜ້ນໃນກຳລັງແຮງຂອງມະຫາຊົນ. ປະທານໄກສອນ ພົມວິຫານ ໄດ້ເອົາໃຈໃສ່ໃນການຄົ້ນຄວ້າແນວທາງແຜນນະໂຍບາຍຂອງພັກ, ນະໂຍບາຍຂອງລັດ, ໂດຍໄດ້ສຸມໃສ່ຊີ້ນຳນຳພາຢ່າງໃກ້ຊິດໃນແຕ່ລະຂົງເຂດວຽກງານຢ່າງຮອບດ້ານ ແລະ ເລິກເຊິ່ງ, ເປັນຕົ້ນ ຂົງເຂດເສດຖະກິດ, ການເມືອງ, ການສຶກສາ, ວັດທະນະທຳ, ສັງຄົມ, ວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ວຽກງານຕ່າງປະເທດ, ວຽກງານແນວໂຮມ ແລະ ວຽກງານອົງການຈັດຕັ້ງມະຫາຊົນ ແລະ ອື່ນໆ. ປະທານໄກສອນ ພົມວິຫານ ໄດ້ອອກແຮງຄົ້ນຄວ້າຮ່ຳຮຽນທາງດ້ານທິດສະດີ, ບັນດາບົດຮຽນ, ທັງໄດ້ລົງພາກປະຕິບັດຕົວຈິງ. ເພິ່ນຍັງໄດ້ເອົາໃຈໃສ່ຕໍ່ການຍົກລະດັບຄວາມຮູ້ຄວາມສາມາດ, ເອົາໃຈໃສ່ໃນພາລະກິດສ້າງຄົນຮຸ່ນໜຸ່ມໃຫ້ກາຍເປັນຜູ້ສືບທອດພາລະກິດປະຕິວັດຂອງພັກເຮົາຢ່າງສົມກຽດ. ວິທີເຮັດວຽກຂອງປະທານໄກສອນ ພົມວິຫານ ເພິ່ນໄດ້ຖືສຳຄັນ ແລະ ປະຕິບັດຢ່າງເຂັ້ມງວດຢູ່ສາມປະການຄື ການຊີ້ນຳນຳພາຂອງເພິ່ນຍາມໃດກໍເຮັດເປັນໝູ່ຄະນະ, ໃກ້ຊິດຕິດແທດກັບມະຫາຊົນ, ອີງໃສ່ບົດຮຽນ ແລະ ຫົວຄິດປະດິດສ້າງຂອງມະຫາຊົນ. ເພິ່ນເຄີຍເວົ້າໄວ້ວ່າ ຕ້ອງຮຽນ, ຂຽນ ແລະ ຮູ້ແລ້ວ ຈຶ່ງມີການກະທຳປະຕິບັດທີ່ຖືກຕ້ອງ. ຕະຫຼອດໄລຍະແຫ່ງການເປັນຜູ້ນຳສູງສຸດຂອງພັກ ແລະ ລັດເຮົາ, ຍາມໃດກໍຊີ້ທິດເຍືອງທາງແຫ່ງການກ້າວເດີນໄປສູ່ໄຊຊະນະຂອງການປະຕິວັດລາວ. ເພິ່ນເປັນຜູ້ນຳທີ່ເດັດຂາດ ແລະ ມີຫົວຄິດປະດິດສ້າງ, ກ້າຄິດ, ກ້າເຮັດ, ກ້າຮັບຜິດຊອບ. ປະທານໄກສອນ ພົມວິຫານ ເປັນແວ່ນແຍງອັນໃສແຈ້ງ ແລະ ເປັນແບບຢ່າງອັນປະເສີດເລີດລ້ຳດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ແບບແຜນວິທີເຮັດວຽກ ກໍຄືແຜນດຳລົງຊີວິດໃຫ້ແກ່ພະນັກງານ, ສະມາຊິກພັກ, ນັກຮົບ ແລະ ປະຊາຊົນບັນດາເຜົ່າໃນທົ່ວປະເທດ. ເພິ່ນໄດ້ອຸທິດຊີວິດຂອງຕົນດ້ວຍຄວາມບໍລິສຸດຜຸດຜ່ອງ ເພື່ອຜົນປະໂຫຍດຂອງຊາດ ແລະ ປະຊາຊົນ, ເພື່ອເປັນບົດຮຽນໃຫ້ກັບບັນດາລູກຫຼານຮຸ່ນຕໍ່ໄປ. ປະທານໄກສອນ ພົມວິຫານ ເປັນຜູ້ນຳທີ່ເປັນຄັນທຸງແຫ່ງການເຕົ້າໂຮມຄວາມສາມັກຄີທົ່ວປວງຊົນບັນດາເຜົ່າ. ເພິ່ນໄດ້ເປັນແວ່ນແຍງໃນການເຕົ້າໂຮມຄວາມສາມັກຄີປະຊາຊົນບັນດາເຜົ່າ, ຍາມໃດກໍຖືສຳຄັນ ແລະ ເອົາໃຈໃສ່ໃນການ ສ້າງຄວາມສາມັກຄີຮັກແພງ, ຄວາມໄວ້ເນື້ອເຊື່ອໃຈ ແລະ ໄດ້ຮັບຄວາມນັບຖືຈາກມະຫາຊົນ. ໃນວັນທີ 12 ທັນວາ 2025 ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ໃຫ້ກຽດຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານພົນເອກ ເຊີເກ ໂຊຍກູ ເລຂາທິການສະພາຄວາມໝັ້ນຄົງແຫ່ງສະຫະພັນຣັດເຊຍ ພ້ອມດ້ວຍຄະນະ ໃນໂອກາດເດີນທາງມາຢ້ຽມຢາມ ແລະ ເຄື່ອນໄຫວເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ລະຫວ່າງວັນທີ 10 ຫາ 12 ທັນວາ 2025. ທ່ານ ທອງລຸນ ສີສຸລິດ ໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນຕໍ່ເລຂາທິການສະພາຄວາມໝັ້ນຄົງແຫ່ງສະຫະພັນຣັດເຊຍ ທີ່ໄດ້ນຳພາຄະນະມາຢ້ຽມຢາມ ແລະ ເຄື່ອນໄຫວເຮັດວຽກຢູ່ ສປປ ລາວ ໃນຄັ້ງນີ້, ເຊິ່ງຈະເປັນການປະກອບສ່ວນເຂົ້າໃນການຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນການຮ່ວມມືສອງຝ່າຍ ບົນພື້ນຖານການເປັນຄູ່ຮ່ວມມືຍຸດທະສາດດ້ານຄວາມໝັ້ນຄົງ ຢູ່ໃນພາກພື້ນອາຊີປາຊີຟິກ, ຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືທີ່ເປັນມູນເຊື້ອລະຫວ່າງລາວ ແລະ ຣັດເຊຍ, ໄດ້ຮັບການສືບຕໍ່ ແລະ ເສີມຂະຫຍາຍຢ່າງໜັກແໜ້ນ ແລະ ນັບມື້ນັບກ້າວຂຶ້ນສູ່ລວງເລິກ. ພາຍຫຼັງສຳເລັດການເຂົ້າຢ້ຽມຄຳນັບແລ້ວ, ພົນເອກ ເຊີເກ ໂຊຍກູ ໄດ້ຕາງໜ້າໃຫ້ລັດຖະບານແຫ່ງສະຫະພັນຣັດເຊຍ ປະດັບຫຼຽນອາເລັກຊານເດີ ເນຟສກີ ໃຫ້ແກ່ທ່ານ ທອງລຸນ ສີສຸລິດ, ເຊິ່ງຫຼຽນດັ່ງກ່າວເປັນຫຼຽນສູງສຸດຂອງຣັດເຊຍ ທີ່ໄດ້ຖືກນຳໃຊ້ຢ່າງເປັນທາງການ ນັບແຕ່ສະໄໝຈັກກະພັດຣັດເຊຍ ອະດີດສະຫະພາບໂຊວຽດ ກໍຄືສະຫະພັນຣັດເຊຍໃນປັດຈຸບັນ, ເຊິ່ງເປັນຫຼຽນສູງສຸດຂອງປະທານາທິບໍດີແຫ່ງສະຫະພັນຣັດເຊຍ. ໃນການປະດັບຫຼຽນຄັ້ງນີ້ ເປັນຂີດໝາຍ ແລະ ສັນຍະລັກແຫ່ງການພົວພັນມິດຕະພາບລະຫວ່າງລາວ-ຣັດເຊຍ ທີ່ມີມາແຕ່ຍາວນານ, ເປັນການສັນລະເສີນຕໍ່ຜົນງານຂອງທ່ານ ທອງລຸນ ສີສຸລິດ ທີ່ໄດ້ປະກອບສ່ວນອັນສຳຄັນເຂົ້າໃນການຮັດແໜ້ນການພົວພັນມິດຕະພາບ ແລະ ການຮ່ວມມືອັນດີງາມລະຫວ່າງສອງປະເທດ. ໃນໂອກາດນີ້, ທ່ານ ທອງລຸນ ສີສຸລິດ ໄດ້ກ່າວວ່າ, ການປະດັບຫຼຽນອາເລັກຊານເດີ ເນຟສກີ ຄັ້ງນີ້ ບໍ່ພຽງແຕ່ເປັນສັນຍະລັກທີ່ຂ້າພະເຈົ້າໄດ້ມີການປະກອບສ່ວນເຂົ້າໃນການເສີມສ້າງມິດຕະພາບ ແລະ ການຮ່ວມມືລາວ-ຣັດເຊຍເທົ່ານັ້ນ, ແຕ່ຍັງເປັນການຢັ້ງຢືນເຖິງສາຍພົວພັນມິດຕະພາບ ອັນເປັນມູນເຊື້ອຄວາມສາມັກຄີທີ່ແໜ້ນແຟ້ນ ແລະ ການເປັນຄູ່ຮ່ວມຍຸດທະສາດທີ່ໄດ້ຮັບການເສີມສ້າງມາເປັນເວລາຍາວນານ ລະຫວ່າງລາວ ແລະ ຣັດເຊຍ. ພ້ອມນີ້ຍັງຂໍໃຫ້ສະຫະພັນຣັດເຊຍເພື່ອນມິດສາມາດໝັ້ນໃຈໄດ້ວ່າ ສປປ ລາວ ຍັງຄົງເປັນເພື່ອນທີ່ໄວ້ວາງໃຈໄດ້ຢ່າງສະເໝີຕົ້ນສະເໝີປາຍ ແລະ ພ້ອມແລ້ວທີ່ຈະເສີມສ້າງມິດຕະພາບຂອງສອງປະເທດ ແລະ ປະຊາຊົນສອງຊາດໃຫ້ຈະເລີນງອກງາມຕະຫຼອດໄປ. ຫຼຽນອາເລັກຊານເດີ ເນຟສກີ ແມ່ນສັນຍະລັກຂອງຄວາມກ້າຫານ, ຄວາມອົດທົນ ແລະ ການຮັບໃຊ້ປະເທດຊາດຂອງຊາດຣັດເຊຍ ທີ່ມອບໃຫ້ຄັ້ງນີ້ ຈະເປັນກຳລັງໃຈອັນໃຫຍ່ຫຼວງໃຫ້ຂ້າພະເຈົ້າ ແລະ ປະຊາຊົນລາວທັງໝົດ ສືບຕໍ່ເສີມສ້າງສາຍພົວພັນມິດຕະພາບອັນເປັນມູນເຊື້ອລະຫວ່າງສອງປະເທດພວກເຮົາ ໃຫ້ກ້າວຂຶ້ນສູ່ລະດັບສູງໃໝ່, ເລິກເຊິ່ງກວ່າເກົ່າ ແລະ ແຕກດອກອອກຜົນຍິ່ງຂຶ້ນ. ແລະ ໃນໂອກາດດຽວກັນ, ໃນວັນທີ 11 ທັນວາ 2025 ທີ່ສຳນັກງານນາຍົກລັດຖະມົນຕີ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ໃຫ້ກຽດຕ້ອນຮັບການເຂົ້າຢ້ຽມຄຳນັບຂອງພົນເອກ ເຊີເກ ໂຊຍກູ ເລຂາທິການສະພາຄວາມໝັ້ນຄົງແຫ່ງສະຫະພັນຣັດເຊຍ ພ້ອມດ້ວຍຄະນະ ໃນໂອກາດເດີນທາງມາຢ້ຽມຢາມ ແລະ ເຄື່ອນໄຫວເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນລະຫວ່າງວັນທີ 10 ຫາ 12 ທັນວາ 2025. ໃນໂອກາດນີ້, ທ່ານນາຍົກລັດຖະມົນຕີກໍໄດ້ກ່າວສະແດງຄວາມຍິນດີຕ້ອນຮັບອັນອົບອຸ່ນຕໍ່ທ່ານເລຂາທິການສະພາຄວາມໝັ້ນຄົງແຫ່ງສະຫະພັນຣັດເຊຍ ທີ່ໄດ້ນຳພາຄະນະມາຢ້ຽມຢາມ ແລະ ເຄື່ອນໄຫວເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນຄັ້ງນີ້, ເຊິ່ງຈະເປັນການປະກອບສ່ວນເຂົ້າໃນການຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນ ແລະ ການຮ່ວມມືສອງຝ່າຍ ບົນພື້ນຖານການເປັນຄູ່ຮ່ວມມືຍຸດທະສາດດ້ານຄວາມໝັ້ນຄົງຢູ່ໃນພາກພື້ນອາຊີປາຊີຟິກ. ພ້ອມທັງສະແດງຄວາມຊົມເຊີຍຕໍ່ຜົນສຳເລັດຂອງການຊ້ອມຮົບທາງທະຫານຮ່ວມກັນຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນເດືອນກັນຍາ 2025 ທີ່ຜ່ານມາ ແລະ ຜົນສຳເລັດຂອງກອງປະຊຸມຄະນະກຳມາທິການຮ່ວມມືດ້ານເສດຖະກິດ, ການຄ້າ ແລະ ວິທະຍາສາດເຕັກນິກລາວ-ຣັດເຊຍ ຄັ້ງທີ 18 ຢູ່ນະຄອນຫຼວງມົສກູ ໃນເດືອນຕຸລາ 2025 ທີ່ຜ່ານມາ, ຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືທີ່ເປັນມູນເຊື້ອລະຫວ່າງລາວ ແລະ ຣັດເຊຍ ໄດ້ຮັບການສືບຕໍ່ເສີມຂະຫຍາຍຢ່າງໜັກແໜ້ນ ແລະ ນັບມື້ນັບກ້າວສູ່ລວງເລິກ, ໂດຍສະເພາະໃນຂົງເຂດການເມືອງ ແລະ ຄວາມໝັ້ນຄົງທີ່ສອງຝ່າຍໃຫ້ການສະໜັບສະໜູນ, ມີຄວາມເຊື່ອໝັ້ນ ແລະ ໄວ້ເນື້ອເຊື່ອໃຈເຊິ່ງກັນແລະກັນ. ແລກປ່ຽນການຢ້ຽມຢາມເຊິ່ງກັນແລະກັນຢ່າງເປັນປົກກະຕິ, ນັບແຕ່ຂັ້ນວິຊາການຈົນເຖິງການນຳຂັ້ນສູງ ໄດ້ສະແດງຄວາມຂອບໃຈຕໍ່ລັດຖະບານ ກໍຄືກອງທັບ ແລະ ປະຊາຊົນຣັດເຊຍ ທີ່ໄດ້ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອດ້ານຕ່າງໆ ໃຫ້ແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕະຫຼອດໄລຍະຜ່ານມາ, ພ້ອມທັງໃຫ້ຄວາມໝາຍໝັ້ນວ່າ ສອງຝ່າຍຈະສືບຕໍ່ຈັດຕັ້ງປະຕິບັດບັນດາເອກະສານທີ່ໄດ້ລົງນາມຮ່ວມກັນ ໃນໂອກາດທີ່ທ່ານປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຢ້ຽມຢາມສະຫະພັນຣັດເຊຍຢ່າງເປັນທາງການ ໃນເດືອນກໍລະກົດ 2025 ທີ່ຜ່ານມາ. ທ່ານຜູ້ຊົມ, ໃນໂອກາດດຽວກັນ, ທ່ານເລຂາທິການສະພາຄວາມໝັ້ນຄົງແຫ່ງສະຫະພັນຣັດເຊຍ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນຂອງທ່ານນາຍົກລັດຖະມົນຕີ ແລະ ພາກສ່ວນທີ່ກ່ຽວຂ້ອງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພ້ອມທັງແຈ້ງໃຫ້ຊາບກ່ຽວກັບຈຸດປະສົງຂອງການມາຢ້ຽມຢາມ ແລະ ເຄື່ອນໄຫວເຮັດວຽກຢູ່ ສປປ ລາວ ໃນຄັ້ງນີ້, ໂດຍສະເພາະເພື່ອສືບຕໍ່ການພົວພັນຮ່ວມມືສອງຝ່າຍ ດ້ານວຽກງານປ້ອງກັນຊາດ ແລະ ປ້ອງກັນຄວາມສະຫງົບ. ທັງຕາງໜ້າທ່ານປະທານາທິບໍດີ ກໍຄືລັດຖະບານແຫ່ງສະຫະພັນຣັດເຊຍ ໄດ້ນຳເອົາຫຼຽນໄຊອາເລັກຊານເດີ ເນບສກີ ມາມອບໃຫ້ທ່ານປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ໄດ້ປະກອບສ່ວນອັນໃຫຍ່ຫຼວງເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບ ລະຫວ່າງສະຫະພັນຣັດເຊຍ ແລະ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ນັບມື້ເຕີບໃຫຍ່ຂະຫຍາຍຕົວຢ່າງບໍ່ຢຸດຢັ້ງ. ພ້ອມດຽວກັນນັ້ນ, ຢູ່ທີ່ສຳນັກງານນາຍົກລັດຖະມົນຕີ, ພົນເອກ ຈັນສະໝອນ ຈັນຍາລາດ ຮອງປະທານຜູ້ປະຈຳການຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບສູນກາງ, ຮອງນາຍົກລັດຖະມົນຕີ ໄດ້ຕ້ອນຮັບພົນເອກ ເຊີເກ ໂຊຍກູ ເລຂາທິການສະພາຄວາມໝັ້ນຄົງແຫ່ງສະຫະພັນຣັດເຊຍ ພ້ອມດ້ວຍຄະນະ ໃນໂອກາດເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພົນເອກ ຈັນສະໝອນ ຈັນຍາລາດ ໄດ້ກ່າວສະແດງຄວາມຍິນດີຕ້ອນຮັບ ແລະ ຊົມເຊີຍຕໍ່ພົນເອກ ເຊີເກ ໂຊຍກູ ທີ່ໄດ້ນຳພາຄະນະມາຢ້ຽມຢາມ ແລະ ເຮັດວຽກຢູ່ ສປປ ລາວ ຢ່າງເປັນທາງການໃນຄັ້ງນີ້, ເຊິ່ງເປັນການສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບອັນເປັນມູນເຊື້ອ, ຄວາມສາມັກຄີຮັກແພງ ແລະ ການພົວພັນຮ່ວມມືທີ່ດີລະຫວ່າງ ສປປ ລາວ ແລະ ສະຫະພັນຣັດເຊຍ ໃຫ້ນັບມື້ເຕີບໃຫຍ່ເຂັ້ມແຂງຂຶ້ນເລື້ອຍໆ. ພ້ອມນັ້ນ, ຍັງໄດ້ຕີລາຄາສູງຕໍ່ຜົນສຳເລັດອັນໃຫຍ່ຫຼວງທີ່ລັດຖະບານ, ກຳລັງປະກອບອາວຸດ ແລະ ປະຊາຊົນຣັດເຊຍ ສາມາດຍາດມາໄດ້ໃນຊຸມປີຜ່ານມາ, ອັນໄດ້ເຮັດໃຫ້ສະຫະພັນຣັດເຊຍສືບຕໍ່ສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ເສດຖະກິດຂະຫຍາຍຕົວຕໍ່ເນື່ອງ, ສັງຄົມມີຄວາມຈະເລີນສີວິໄລ, ເຮັດໃຫ້ຖານະບົດບາດຂອງສະຫະພັນຣັດເຊຍສູງເດັ່ນຂຶ້ນໃນເວທີພາກພື້ນ ແລະ ສາກົນຢ່າງຕໍ່ເນື່ອງ, ຕີລາຄາສູງຕໍ່ການພົວພັນຮ່ວມມືລະຫວ່າງ ສປປ ລາວ ແລະ ຣັດເຊຍ ໃນຫຼາຍຂົງເຂດວຽກງານ, ໂດຍສະເພາະການຮ່ວມມືດ້ານຄວາມໝັ້ນຄົງ, ການຮ່ວມມືດ້ານເຕັກນິກການທະຫານ, ການຮ່ວມມືໃນກອບອາຊຽນ ແລະ ອື່ນໆ, ນັບມື້ແໜ້ນແຟ້ນ ແລະ ແຕກດອກອອກຜົນເປັນກ້າວໆ. ພ້ອມກັນນີ້, ໄດ້ສະເໜີຝ່າຍຣັດເຊຍ ເປັນຕົ້ນ ສືບຕໍ່ແລກປ່ຽນການໄປມາຫາສູ່ເຊິ່ງກັນແລະກັນຂອງຄະນະຜູ້ແທນຢ່າງເປັນປົກກະຕິ, ສືບຕໍ່ແລກປ່ຽນການສິດສອນພາສາຣັດເຊຍ ແລະ ພາສາລາວໃຫ້ກັນແລະກັນຂອງສອງກອງທັບ ໃນສະຖານການສຶກສາທີ່ກຳນົດໄວ້, ສືບຕໍ່ການຮ່ວມມືຂຽນປຶ້ມປະຫວັດສາດການຮ່ວມມືຂອງສອງຝ່າຍໃຫ້ສຳເລັດຕາມແຜນການກຳນົດໄວ້, ລວມທັງສືບຕໍ່ຈັດຕັ້ງປະຕິບັດຕາມແຜນການຮ່ວມມືຂອງສອງຝ່າຍທີ່ໄດ້ຕົກລົງກັນໄວ້ໃຫ້ມີປະສິດທິຜົນ ແລະ ບັນລຸຕາມຄາດໝາຍທີ່ວາງໄວ້. ໄດ້ມີກອງປະຊຸມພົບປະສອງຝ່າຍລະຫວ່າງກະຊວງປ້ອງກັນຄວາມສະຫງົບລາວ ແລະ ສະພາຄວາມໝັ້ນຄົງຣັດເຊຍ. ໃນຕອນເຊົ້າຂອງວັນທີ 11 ທັນວາ 2025 ໄດ້ມີການພົບປະສອງຝ່າຍ ລະຫວ່າງກະຊວງປ້ອງກັນຄວາມສະຫງົບແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສະພາຄວາມໝັ້ນຄົງແຫ່ງສະຫະພັນຣັດເຊຍ, ເຊິ່ງຝ່າຍລາວນຳໂດຍພົນເອກ ວິໄລ ຫຼ້າຄຳຟອງ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ຝ່າຍຣັດເຊຍນຳໂດຍພົນເອກ ເຊີເກ ໂຊຍກູ ເລຂາທິການສະພາຄວາມໝັ້ນຄົງແຫ່ງສະຫະພັນຣັດເຊຍ. ໃນໂອກາດດັ່ງກ່າວ, ພົນເອກ ວິໄລ ຫຼ້າຄຳຟອງ ໄດ້ກ່າວວ່າ, ກຳລັງປ້ອງກັນຄວາມສະຫງົບລາວມີຄວາມປີຕິຊື່ນຊົມເປັນຢ່າງຍິ່ງ ທີ່ເຫັນວ່າການຮ່ວມມືລະຫວ່າງສອງປະເທດລາວ ແລະ ຣັດເຊຍໄດ້ຮັບການເສີມຂະຫຍາຍມາເປັນກ້າວໆ, ໂດຍສະເພາະແມ່ນຂົງເຂດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ. ຕາງໜ້າໃຫ້ກຳລັງປ້ອງກັນຄວາມສະຫງົບ ສະແດງຄວາມຮູ້ບຸນຄຸນ ແລະ ຂອບໃຈຢ່າງສູງມາຍັງພັກ, ລັດຖະບານສະຫະພັນຣັດເຊຍ ກໍຄືສະພາຄວາມໝັ້ນຄົງ, ອົງການຮັກສາຄວາມໝັ້ນຄົງ ແລະ ກະຊວງພາຍໃນແຫ່ງສະຫະພັນຣັດເຊຍ ທີ່ໄດ້ໃຫ້ການຮ່ວມມືຊ່ວຍເຫຼືອ ແລະ ສະໜັບສະໜູນກຳລັງປ້ອງກັນຄວາມສະຫງົບລາວດ້ວຍດີຕະຫຼອດມາ. ໄປຕໍ່ທີ່ການສຳມະນາລະດັບຊາດກ່ຽວກັບວຽກງານປົກປ້ອງສັງຄົມ ຫົວຂໍ້ ການຫັນເປັນດິຈິຕອນເພື່ອກ້າວຜ່ານການປ່ຽນແປງ ແລະ ການບໍລິການໃນຍຸກໃໝ່, ເຊິ່ງໄດ້ຈັດຂຶ້ນໃນວັນທີ 12 ທັນວາ 2025 ທີ່ນະຄອນຫຼວງວຽງຈັນ. ໂດຍການເປັນປະທານຂອງທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ມີທ່ານນາງ ມາຕິນ ເທເລີ ຮັກສາການຜູ້ປະສານງານອົງການສະຫະປະຊາຊາດປະຈຳ ສປປ ລາວ, ທ່ານນາງ ສຽວ ຢຽນສຽນ ຜູ້ອຳນວຍການອົງການແຮງງານສາກົນປະຈຳພາກພື້ນ ປະຈຳບາງກອກ ປະເທດໄທ. ທ່ານລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມໄດ້ກ່າວວ່າ ສປປ ລາວ ໄດ້ມີຄວາມພະຍາຍາມສູງໃນການຜັນຂະຫຍາຍເນື້ອໃນຖະແຫຼງການ, ສົນທິສັນຍາ ແລະ ຂໍ້ແນະນຳຕ່າງໆຂອງພາກພື້ນ ແລະ ສາກົນ ເຂົ້າໃນນະໂຍບາຍຂອງພັກ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດຂອງລັດຖະບານ, ສະແດງອອກໃນລັດຖະທຳມະນູນ, ນິຕິກຳ ແລະ ກົດໝາຍຕ່າງໆ, ໂດຍໄດ້ກຳນົດເອົາບັນດາມາດຕະການ ແລະ ນະໂຍບາຍຕ່າງໆ ດ້ານວຽກງານການປົກປ້ອງສັງຄົມ ເຊັ່ນ ຕັ້ງໜ້າພັດທະນາການສຶກສາແຫ່ງຊາດໃຫ້ມີຄຸນນະພາບ, ສ້າງໂອກາດ ແລະ ເງື່ອນໄຂໃຫ້ປະຊາຊົນໄດ້ຮັບການສຶກສາຢ່າງທົ່ວເຖິງ, ໂດຍສະເພາະປະຊາຊົນຜູ້ທຸກຍາກທີ່ຢູ່ເຂດຫ່າງໄກສອກຫຼີກ, ຊົນເຜົ່າ, ຜູ້ດ້ອຍໂອກາດ, ແມ່ຍິງ ແລະ ເດັກນ້ອຍ ແລະ ຜູ້ພິການ. ການພັດທະນາຊັບພະຍາກອນມະນຸດ, ລັດເອົາໃຈໃສ່ພັດທະນາສີມືແຮງງານ, ຍົກສູງວິໄນແຮງງານ, ສົ່ງເສີມວິຊາຊີບ ແລະ ວຽກງານທຳຂອງປະຊາຊົນ, ພ້ອມທັງປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງຜູ້ອອກແຮງງານ, ເອົາໃຈໃສ່ປະຕິບັດນະໂຍບາຍປະກັນສຸຂະພາບ ແລະ ປະກັນສັງຄົມ, ຜູ້ດ້ອຍໂອກາດ, ຜູ້ປະສົບໄພພິບັດ ໄດ້ຮັບການຊ່ວຍເຫຼືອຢ່າງທົ່ວເຖິງ, ສົ່ງເສີມວຽກງານໂພຊະນາການເຂົ້າໃນໂຄງການປົກປ້ອງສັງຄົມ ໃນລະບົບສັງຄົມສົງເຄາະ ເປັນຕົ້ນ ໂຄງການອາຫານທ່ຽງ, ປະສົມປະສານອາຫານ ຫຼື ວິຕາມິນໃສ່ເຂົ້າ, ໂຄງການໃຫ້ວິຕາມິນ, ໂຄງການສະໜອງເງິນໃຫ້ແມ່ຖືພາ ແລະ ເດັກ 1000 ວັນ, ເດັກພິການ, ການຊ່ວຍບັນເທົາທຸກສຸກເສີນໄພພິບັດ ແລະ ອື່ນໆ. ສິ່ງເຫຼົ່ານີ້ລ້ວນແຕ່ເປັນການສົ່ງເສີມ ແລະ ສະໜັບສະໜູນວຽກເຮັດງານທຳຂອງ ແລະ ປົກປ້ອງສັງຄົມດ້ວຍຫຼາຍຮູບແບບ ແລະ ສິ່ງທີ່ສຳຄັນອັນໜຶ່ງຂອງວຽກງານປົກປ້ອງສັງຄົມ ກໍໄດ້ບັນຈຸເຂົ້າໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີຂອງລັດຖະບານເປັນແຕ່ລະໄລຍະ. ເວທີສຳມະນາວິທະຍາສາດລະດັບຊາດກ່ຽວກັບວຽກງານປົກປ້ອງສັງຄົມຄັ້ງນີ້ ຈຶ່ງມີຄວາມໝາຍສຳຄັນຍິ່ງ, ເຊິ່ງຈະເປັນເວທີແຫ່ງການປຶກສາຫາລື, ການແລກປ່ຽນບົດຮຽນ, ປະສົບປະການໃນດ້ານວິທະຍາສາດສັງຄົມ ທີ່ເຕັມໄປດ້ວຍເນື້ອໃນອັນອຸດົມສົມບູນ, ມີບັນຍາກາດອັນດີລະຫວ່າງອົງການຈັດຕັ້ງຂອງລັດ, ຄູ່ຮ່ວມພັດທະນາ, ອົງການຈັດຕັ້ງທາງສັງຄົມ, ນັກສຶກສາ, ປັນຍາຊົນ, ເຊິ່ງຈະເຮັດໃຫ້ກອງປະຊຸມຄັ້ງນີ້ດຳເນີນໄປດ້ວຍຄວາມຮັບຜິດຊອບ ແລະ ມີຜົນສຳເລັດຕາມແຜນທີ່ວາງໄວ້ທຸກປະການ. ທ່ານຜູ້ຊົມ, ເນື່ອງໃນໂອກາດວັນເກີດຄົບຮອບ 100 ປີ ແລະ ວັນເສຍສະຫຼະຊີວິດຄົບຮອບ 65 ປີຂອງວີລະຊົນ ສີທອງ, ທ່ານ ສະຫຼອງ ສີທຸມທອງ ລູກຊາຍຂອງວີລະຊົນ ສີທອງ ໄດ້ກ່າວເຖິງປະຫວັດຕໍ່ສູ້ຢ່າງອົງອາດກ້າຫານຂອງວີລະຊົນ ສີທອງ, ໂດຍສະເພາະແມ່ນການຮ່ວມສະໜາມຮົບປ້ອງກັນນະຄອນຫຼວງວຽງຈັນ. ທ່ານ ສະຫຼອງ ສີທຸມທອງ ລູກຊາຍຂອງວີລະຊົນ ສີທອງ ໄດ້ແຈ້ງໃຫ້ຮູ້ວ່າ ເມື່ອພໍ່ສີທອງຖືກຈັບ, ເພິ່ນບໍ່ຍອມຮັບເອົາການຊື້ຈ້າງດ້ວຍຍົດຖາບັນດາສັກ, ເງິນທອງທີ່ສັດຕູສະເໜີໃຫ້. ດ້ວຍເຫດນັ້ນ, ສັດຕູຈຶ່ງລົງມືທໍລະມານຢ່າງໂຫດຮ້າຍປ່າເຖື່ອນ. ພວກເຂົາມັດແປ້ຊອກໄວ້ກາງແຈ້ງ, ຕາກແດດ, ຕາກຝົນ, ຮີ້ນກັດ, ຍຸງກິນຕະຫຼອດຄືນ, ຫິວນ້ຳ, ຫິວເຂົ້າ ຈົນເມື່ອຍລ້າອ່ອນແຮງ, ແຖມຊ້ຳຍັງຖືກທຸບຕີທໍລະມານຢູ່ຫຼາຍວັນຕິດຕໍ່ກັນ, ເຮັດໃຫ້ສະຫຼົບໄປຫຼາຍຄັ້ງ, ແລ້ວຍັງຖືກພວກມັນເອົາເຫຼັກສີແດງດາດເຜົາຕາມລຳຕົວ ແລະ ໃບໜ້າ. ຄວາມເຈັບປວດທໍລະມານນັ້ນເໜືອກວ່າຄົນເຮົາຈະທົນໄດ້, ແຕ່ເພິ່ນບໍ່ຍອມໄຂຄວາມລັບໃຫ້ແກ່ສັດຕູ, ເພາະເພິ່ນເຂົ້າໃຈວ່າຊີວິດຂອງຕົນເອງບໍ່ມີສິ່ງໃດຈະທຽບໄດ້ກັບໂຊກຊະຕາກຳຂອງຊາດ, ປະຊາຊົນ ແລະ ການປະຕິວັດທີ່ພວມແຕກໜໍ່ອອກຈາວ, ແຜ່ຂະຫຍາຍເປັນວົງກວ້າງໃນເວລານັ້ນ. ວີລະຊົນ ສີທອງ ໄດ້ຕັດສິນໃຈເຂົ້າຮ່ວມສະໜາມຮົບປ້ອງກັນນະຄອນຫຼວງ ເມື່ອຖືກບາດເຈັບໜັກ, ແທນທີ່ຈະໃຫ້ອ້າຍນ້ອງຊ່ວຍເອົາຕົນເອງອອກຈາກສະໜາມຮົບ, ແຕ່ພັດເລືອກທີ່ຈະປະເຊີນໜ້າຕໍ່ສູ້ສະກັດກັ້ນການບຸກໂຈມຕີຂອງສັດຕູ ເພື່ອຮັກສາຊີວິດ ແລະ ຄວາມປອດໄພໃຫ້ແກ່ການຕີຖອຍຂອງບັນດາສະຫາຍອ້າຍນ້ອງ, ທັງເປັນການຮັກສາກຳລັງເອົາໄວ້ຕໍ່ສູ້ໃນສະໜາມຮົບດ້ານໜ້າຂອງການປະຕິວັດ. ທ່ານ ສີທອງ ໄດ້ປະເຊີນໜ້າກັບໝູ່ສັດຕູຫຼາຍບັກ ແລະ ໄດ້ປະທະສູ້ຢັນດ້ວຍອາວຸດນານາຊະນິດທີ່ລູກນ້ອງຮວບຮວມເອົາໄວ້ໃຫ້. ໃນທີ່ສຸດ, ເພິ່ນໄດ້ອຸ້ມເອົາລະເບີດທັງໝົດບັງຕົວເອງ, ແລ່ນເຂົ້າໃສ່ລົດຫຸ້ມເກາະ, ລະເບີດລົດສັດຕູພັງທະລາຍ ແລະ ສາມາດຢັບຢັ້ງສັດຕູໄວ້ໄດ້. ສ່ວນທ່ານ ສີທອງ ກໍໄດ້ຈົບຊີວິດລົງໃນວິນາທີນັ້ນ, ໂດຍບໍ່ສາມາດກູ້ໄດ້ຊາກສົບມາໄວ້ອາໄລເລີຍ. ພະບໍ່ໄດ້ສູດມົນໃຫ້ພອນ. ເພິ່ນໄດ້ເສຍຊີວິດຢ່າງສົມເພດເວທະນາ, ຊາກສົບຖືກຂວ້າງແກວ່ງລົງຂຸມຝັງສົບລວມ, ໂດຍຄອບຄົວ ບໍ່ໄດ້ຮອດກະດູກເພື່ອມາເຮັດບຸນທຳທານ. ເພິ່ນຈາກໄປໂດຍບໍ່ໄດ້ສັ່ງລາລູກເມຍ, ປະລູກບໍ່ເຖິງຂວບ ໃຫ້ເປັນກຳພ້າຕາມຍັດຖາກຳ, ເຕີບໃຫຍ່ດ້ວຍການສົ່ງຍື່ນຄາບເຂົ້າເຊົ້າແລງຈາກຊາວບ້ານ. ວັນທີ່ ວິລະຊົນ ສີທອງ ໄດ້ສິ້ນລົມຫາຍໃຈ ມີອາຍຸພຽງແຕ່ 35 ປີ, ປີນີ້ຄົບຮອບ 100 ປີ ເປັນວັນເກີດ ແລະ ຄົບຮອບ 65 ປີ ແຫ່ງວັນເສຍສະຫຼະຊີວິດປົກປ້ອງນະຄອນຫຼວງວຽງຈັນ ຈົນເຖິງເລືອດຢາດສຸດທ້າຍ. ຄອບຄົວ, ລູກຫຼານ ແລະ ຍາດພີ່ນ້ອງວິລະຊົນ ສີທອງ ໄດ້ຕັ້ງກອງບຸນຂຶ້ນ ເພື່ອອຸທິດໄປເຖິງດວງວິນຍານວິລະຊົນ ສີທອງ. ວັນທີ 15 ທັນວາ 2025 ເປັນມື້ຫ້າງຫາກະກຽມຕັ້ງກອງບຸນ. ວັນທີ 16 ທັນວາ 2025 ເປັນມື້ໃສ່ບາດຖວາຍສັງຄະທານ ທີ່ສະຖານອະນຸສອນວິລະຊົນ ສີທອງ ຕັ້ງຢູ່ບ້ານໜອງທາເໜືອ ຮ່ອມ 7 ເມືອງຈັນທະບູລີ ນະຄອນຫຼວງວຽງຈັນ. ດັ່ງນັ້ນຈຶ່ງຂໍເຊີນຊວນເພື່ອນຮ່ວມຊາດທຸກທ່ານ ຮ່ວມກັນທຳບຸນກິນທານ ອາໄລຮັກເຖິງວິລະຊົນ ສີທອງ ໃນວັນທີ່ເພິ່ນເສຍຊີວິດຈາກໂລກນີ້ໄປຕະຫຼອດກາລະນານ. 65 ປີຜ່ານມາ, ໃນວັນທີ 15 ທັນວາ 1960 ເຖິງວັນທີ 15 ທັນວາ 2025 ແລະ ເພື່ອໃຫ້ທຸກຄົນໄດ້ຮັບຮູ້ເຖິງມູນເຊື້ອອັນພິລະອາດຫານ, ຈິດໃຈຮັກຊາດ, ວິລະກຳແຫ່ງການຕໍ່ສູ້ຂອງວິລະຊົນ ສີທອງ ຄົງຈະຍັງຝັງເລິກໃນດວງໃຈຂອງຊາວລາວທຸກຄົນ ແລະ ເປັນກຳລັງແຮງ, ເປັນກຳລັງໃຈ ປະກອບສ່ວນເຂົ້າໃນພາລະກິດປົກປັກຮັກສາ, ສ້າງສາ ແລະ ພັດທະນາປະເທດຊາດທີ່ແສນຮັກຂອງພວກເຮົາຕະຫຼອດໄປ. ປະຊາຊົນບ້ານສຳພັນນາ ເມືອງສັງທອງ ນະຄອນຫຼວງວຽງຈັນ ໄດ້ຮັບການຊ່ວຍເຫຼືອຈາກສູນເຊມາອຶ້ນຂອງທາງແຂວງຊຸງຊອງນຳໂດ ໂດຍຜ່ານໂຄງການເຊມາອຶ້ນແຂວງຈຸງຈອງໃຕ້ ສາທາລະນະລັດເກົາຫຼີ ໃນການພັດທະນາພື້ນຖານໂຄງລ່າງ ເປັນຕົ້ນ ທາງຮ່ອມ, ໂຮງຮຽນ, ຫ້ອງການບ້ານ ພ້ອມດ້ວຍກິດຈະກຳເຮືອນຮົ່ມ, ປູກພືດຜັກ ແລະ ອຸປະກອນການຮຽນການສອນ, ດ້ານວຽກງານຮັກສາສິ່ງແວດລ້ອມ ແລະ ພັດທະນາຟື້ນຟູພື້ນທີ່ສີຂຽວ ແລະ ອື່ນໆ. ພິທີມອບຮັບໂຄງການຊ່ວຍເຫຼືອໄດ້ຈັດຂຶ້ນໃນວັນທີ 11 ທັນວາ 2025 ຢູ່ບ້ານສຳພັນນາ ເມືອງສັງທອງ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ສັງວອນ ພິມມະສອນ ປະທານຄະນະກຳມະການປົກຄອງເມືອງສັງທອງ, ທ່ານ ແສງທະວີ ໂພທິລາດ ຫົວໜ້າຫ້ອງການພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ, ທ່ານ ຊອງ ນັກກູ ປະທານສູນເຊມາອຶ້ມແຂວງຈຸງຈອງໃຕ້ ພ້ອມດ້ວຍປະທານສູນແຊມາອຶ້ມຂັ້ນເມືອງຈາກ 15 ເມືອງ ແລະ ຄອບຄົວແຊມາອຶ້ມສາທາລະນະລັດເກົາຫຼີ, ມີຄູອາຈານ ແລະ ນ້ອງນັກຮຽນ ແລະ ປະຊາຊົນບ້ານສຳພັນນາ ແລະ ບ້ານອ້ອມຂ້າງ. ທ່ານ ຊອງ ນັກກູ ໄດ້ກ່າວສະແດງຄວາມຂອບໃຈມາຍັງລັດຖະບານລາວ ແລະ ຮູ້ສຶກຍິນດີທີ່ໄດ້ມີໂອກາດສະແຫວງຫາເສັ້ນທາງສູ່ການພັດທະນາທີ່ຍືນຍົງຮ່ວມກັບປະເທດລາວ ໂດຍຜ່ານໂຄງການຮ່ວມມືໃນຄັ້ງນີ້. ໂຄງການຮ່ວມມືເຊມາອຶ້ມລາວປີ 2025 ມຸ່ງເນັ້ນການດຳເນີນງານທີ່ສົມດຸນລະຫວ່າງໂຄງການພັດທະນາໂຄງລ່າງພື້ນຖານ ເພື່ອຍົກລະດັບການດຳລົງຊີວິດ ແລະ ການສົ່ງເສີມຄວາມຮ່ວມມືດ້ານຊາວໜຸ່ມ, ວັດທະນະທຳ ແລະ ສາທາລະນະສຸກ, ເຊິ່ງລ້ວນແຕ່ເປັນໂຄງການທີ່ຊ່ວຍຍົກລະດັບຄຸນນະພາບຊີວິດຂອງປະຊາຊົນພາຍໃນບ້ານໂດຍກົງ ແລະ ການດຳເນີນງານຮ່ວມກັນຂອງ 15 ເມືອງໃນແຂວງຊຸງຊອງນຳໂດ. ພວກເຮົາເຊື່ອໝັ້ນວ່າ ເມື່ອຄົນຮຸ່ນໃໝ່ໄດ້ຮຽນຮູ້ ແລະ ປະຕິບັດຕາມຈິດໃຈຂອງແຊມາອຶ້ມ, ອະນາຄົດຂອງປະເທດລາວຈະສົດໃສຍິ່ງຂຶ້ນ ແລະ ໃນອະນາຄົດ ສະມາຄົມແຊມາອຶ້ມແຂວງຊຸງຊອງນຳໂດ ຈະຕັ້ງໜ້າສ້າງເສັ້ນທາງສູ່ການພັດທະນາທີ່ຍືນຍົງຮ່ວມກັບປະເທດລາວ ພາຍໃຕ້ເປົ້າໝາຍປະຊາຄົມໂລກທີ່ຢູ່ຮ່ວມກັນຢ່າງມີຄວາມສຸກ. ສະມາຄົມເຊມາອຶ້ມແຂວງຈຸງຈອງໃຕ້ ຂະຫຍາຍການຮ່ວມມືໃນຫຼາກຫຼາຍດ້ານ ເຊັ່ນ ການສຶກສາ, ການພັດທະນາຊຸມຊົນ, ການສ້າງຜູ້ນຳຊາວໜຸ່ມ ແລະ ການກະຕຸ້ນເສດຖະກິດໃນບ້ານ ຜ່ານການປະສານງານຢ່າງຕໍ່ເນື່ອງກັບລັດຖະບານລາວ ເປັນຕົ້ນແມ່ນມະຫາວິທະຍາໄລແຫ່ງຊາດ ແລະ ຜູ້ນຳພາຍໃນບ້ານ. ໂດຍສະເພາະຢ່າງຍິ່ງ, ພວກເຮົາຈະໃຫ້ການສະໜັບສະໜູນ ເພື່ອໃຫ້ຊາວໜຸ່ມລາວສາມາດເຕີບໃຫຍ່ເປັນກຳລັງໃຈ ເປັນກຳລັງສຳຄັນໃນການແກ້ໄຂບັນຫາໃນຊຸມຊົນທ້ອງຖິ່ນຂອງຕົນເອງ ແລະ ຈະພະຍາຍາມຢ່າງເຕັມທີ່ເພື່ອໃຫ້ຄຸນຄ່າຂອງຂະບວນການເຊມາອຶ້ມແຜ່ກະຈາຍໄປທົ່ວປະເທດລາວ. ໃນອະນາຄົດ, ສູນເຊມາອຶ້ມແຂວງຈຸງຈອງໃຕ້ຈະຕັ້ງໜ້າສ້າງເສັ້ນທາງສູ່ການພັດທະນາທີ່ຍືນຍົງຮ່ວມກັບ ສປປ ລາວ ພາຍໃຕ້ເປົ້າໝາຍປະຊາຄົມໂລກຢູ່ຮ່ວມກັນຢ່າງມີຄວາມສຸກ ເພື່ອໃຫ້ປະເທດລາວ ແລະ ແຂວງຈຸງຈອງໃຕ້ກ້າວໄປສູ່ອະນາຄົດໃນຖານະຜູ້ຮ່ວມມືກັນຢ່າງແທ້ຈິງ. ຮູ້ສຶກດີໃຈເປັນຢ່າງຍິ່ງ ທີ່ເພິ່ນມາຊ່ວຍເຫຼືອເຮົາໃນຄັ້ງນີ້ ກໍມີຢູ່ຫ້າໂຄງການ. ກໍໂຄງການທີໜຶ່ງ ກໍຄືເຮືອນຮົ່ມເນາະ ແປດຫຼັງ ສະເພາະປີ 2025. ແລ້ວກະໂຄງການທີສອງກໍຄືເສັ້ນທາງ 400 ແມັດ ແລ້ວກະໂຄງການທີສາມກໍຄືໂຮງຮຽນອະນຸບານຂອງບ້ານພວກເຮົາ ແລ້ວກະໂຄງການອັນທີສີ່ກໍຄືຫ້ອງການບ້ານ ແລ້ວກະອັນໂຄງການທີຫ້າກໍຄືເຮືອນພໍ່ແມ່ປະຊາຊົນໜຶ່ງຫຼັງເນາະ ເພິ່ນທີ່ວ່າໄດ້ມາຊ່ວຍເຫຼືອບ້ານພວກເຮົາດຽວນີ້ ສະເພາະບ້ານພວກເຮົາເນາະ ຮູ້ສຶກດີໃຈເປັນຢ່າງຍິ່ງທີ່ໄດ້ຮັບການຊ່ວຍເຫຼືອໃນຄັ້ງນີ້ຈາກ ສສ ເກົາຫຼີເນາະ ຫວັງວ່າຄັນມີໂອກາດໜ້າ ໂອກາດໃນ ກໍຢາກໃຫ້ເພິ່ນຊ່ວຍເຫຼືອພວກເຮົາອີກຄັ້ງຕໍ່ໄປເນາະ ເພື່ອຈະພັດທະນາໝູ່ບ້ານຂອງເຮົາໃຫ້ເປັນບ້ານທີ່ເຂັ້ມແຂງ ເປັນບ້ານທີ່ແບບຢ່າງ ແລະ ເປັນບ້ານທີ່ຮັກສາຄວາມສະອາດໄດ້ດີ. ເຈົ້າເນາະ ໃນນາມຕາງໜ້າພໍ່ແມ່ປະຊາຊົນບ້ານຂອງພວກເຮົາ ແລະ ກໍຕາງໜ້າອົງການຈັດຕັ້ງທຸກພາກສ່ວນເນາະ ແລະ ກໍຂໍຂອບມົກຂອບໃຈນຳໂຄງການແຊມະອື່ນໃນຄັ້ງນີ້ ມາຈາກແຂວງຈົງຊົງນຳ ຊິບອກ ແລ້ວກໍຂໍອວຍໄຊພອນບັນດາທ່ານຫັ້ນ ຈົ່ງມີສຸຂະພາບແຂງແຮງເນາະ ເຮັດລ້ອນໜ້າທີ່ການງານກັບປະເທດໄປແລ້ວ ກໍລ້ວນແຕ່ໃຫ້ມີຄວາມສຸກຕະຫຼອດໄປຕະຫຼອດການເນາະ. ທ່ານ ສັງວອນ ພິມມະສອນ ໄດ້ກ່າວວ່າ ການຊ່ວຍເຫຼືອຂອງໂຄງການໃນຄັ້ງນີ້ ເປັນການປະກອບສ່ວນໃນການພັດທະນາພື້ນຖານໂຄງລ່າງ ເປັນຕົ້ນ ທາງຮ່ອມ, ໂຮງຮຽນ, ຫ້ອງການບ້ານ, ກິດຈະກຳເຮືອນຮົ່ມປູກພືດຜັກ, ອຸປະກອນການຮຽນການສອນ, ດ້ານວຽກງານຮັກສາສິ່ງແວດລ້ອມ ແລະ ພັດທະນາຟື້ນຟູພື້ນທີ່ສີຂຽວ, ເຊິ່ງເປັນການຊ່ວຍເຫຼືອຢ່າງຈິງໃຈຂອງປະຊາຊົນສາທາລະນະລັດເກົາຫຼີ ແລະ ໃນນາມຕາງໜ້າອົງການປົກຄອງເມືອງສັງທອງ ຂໍສະແດງຄວາມຮູ້ບຸນຄຸນເປັນຢ່າງສູງຕໍ່ການຊ່ວຍເຫຼືອດັ່ງກ່າວ, ພ້ອມທັງຮຽກຮ້ອງມາຍັງອົງການປົກຄອງບ້ານສຳພັນນາ ພ້ອມດ້ວຍພໍ່ແມ່ປະຊາຊົນ ຈົ່ງເປັນເຈົ້າການຄຸ້ມຄອງ, ນຳໃຊ້ສິ່ງຕ່າງໆທີ່ໄດ້ຮັບການກໍ່ສ້າງສຳເລັດແລ້ວ ໃຫ້ເກີດປະໂຫຍດສູງສຸດ ແລະ ຍາວນານ. ໄປທີ່ສວນບັນດາເຜົ່າ ເມືອງນາຊາຍທອງ ນະຄອນຫຼວງວຽງຈັນ ຈັດງານບຸນປະເພນີປີໃໝ່ຂອງພີ່ນ້ອງເຜົ່າມົ້ງ ຫຼື ບຸນນໍເປເຈົ້າ ປະຈຳປີ 2026 ເຊິ່ງປີນີ້ແມ່ນໄດ້ຈັດເປັນປີທີ 8 ແລະ ຈະຈັດຂຶ້ນໃນລະຫວ່າງວັນທີ 12 ຫາ 14 ທັນວາ 2025. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 12 ທັນວາ 2025 ຢູ່ບ້ານດ່ານຊີ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ບຸນຊູ ພະວິເສດ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງນາຊາຍທອງ, ທ່ານ ເຢຍເກີຢາ ນໍຈໍຈົງຕົວ ອະດີດຮອງປະທານສູນກາງແນວລາວສ້າງຊາດ, ທີ່ປຶກສາສວນບັນດາເຜົ່າ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ພູວົງ ພະມິສິດ ປະທານສວນບັນດາເຜົ່າໄດ້ກ່າວວ່າ ການຈັດບຸນນໍເປເຈົ້າ ທີ່ໄດ້ຈັດຂຶ້ນຢູ່ສວນບັນດາເຜົ່າເປັນປະຈຳທຸກໆປີ, ໃນປີນີ້ເລີ່ມຈັດງານໃນລະຫວ່າງວັນທີ 12 ຫາ 14 ທັນວາ 2025 ເຊິ່ງງານໄດ້ຮັບການຊຸກຍູ້ສົ່ງເສີມຈາກທຸກພາກສ່ວນ, ໂດຍສະເພາະປີນີ້ພິເສດ ສວນບັນດາເຜົ່າໄດ້ຮ່ວມກັບເມືອງນາຊາຍທອງ ພ້ອມດ້ວຍບັນດາຫ້ອງການຕ່າງໆ ກໍໄດ້ເອົາໃຈໃສ່ໃຫ້ທິດຊີ້ນຳໃນການຈັດງານໃນຄັ້ງນີ້ຢ່າງໃກ້ຊິດຕິດແທດ ແລະ ຍັງມີສີ່ບ້ານທີ່ໄດ້ເຂົ້າຮ່ວມ ເຊັ່ນ ບ້ານດ່ານຊີ, ນາສ້ຽວ, ປາກແຮດ ແລະ ບ້ານໂພໄຊ. ພາຍໃນງານມີການສະແດງ ແລະ ຂາຍສິນຄ້າບັນດາເຜົ່າ, ສິນຄ້າໂອດອບ ແລະ ທົ່ວໄປ, ມີການແຂ່ງຂັນປະກວດນັກຮ້ອງສຽງດີ, ປະກວດນາງສາວເຜົ່າມົ້ງນະຄອນຫຼວງວຽງຈັນ. ນອກນັ້ນຍັງມີການປະຕິບັດຕາມຮີດຄອງປະເພນີປີໃໝ່ຂອງເຜົ່າມົ້ງ ເຊັ່ນ ວຽນຫຍ້າຄາ ແລະ ແກວ່ງໄກ່ສູ່ຂວັນຜູກແຂນ, ຕຳເຂົ້າປຽນ, ໂຍນໝາກຄອນ ແລະ ແຂ່ງຂັນກິລາຍິງໜ້າເກັກ, ຕີໝາກຂ່າງ, ຊົນງົວ ແລະ ອື່ນໆ. ການຈັດງານປີ 2026 ນີ້ ເພື່ອເປັນການສົ່ງເສີມການທ່ອງທ່ຽວພາຍໃນໃຫ້ດີຂຶ້ນ ແລະ ເປັນການຮັກສາຮີດຄອງປະເພນີວັດທະນະທຳອັນດີງາມໄວ້, ສົ່ງເສີມໃຫ້ບັນດານ້ອງໆ ບໍ່ວ່າຈະເປັນການປະກວດຮ້ອງເພງ ຫຼື ປະກວດນາງສາວເຜົ່າມົ້ງ ເພື່ອເປັນການສົ່ງເສີມໃຫ້ເຂົາເຈົ້າກ້າສະແດງອອກ, ເປັນເວທີໜຶ່ງທີ່ໃຫ້ນ້ອງໆເຂົ້າມາເປັນບ່ອນຝຶກຝົນຫຼໍ່ຫຼອມຕົນເອງ ໃຫ້ມີຄວາມກ້າຫານ ແລະ ຮັບຄວາມຮູ້ ຄວາມສາມາດ ພ້ອມທັງປະສົບການອອກໄປສູ່ສັງຄົມ, ເພາະເວທີແຫ່ງນີ້ເຄີຍສ້າງນາງສາວງາມທີ່ມີຄຸນນະພາບ, ມີຄວາມສາມາດ ໄປແຂ່ງຂັນໄດ້ເຖິງເວທີລະດັບໂລກມາແລ້ວ ແລະ ນ້ອງໆທີ່ໄດ້ຮັບຕຳແໜ່ງ ກໍລ້ວນແລ້ວແຕ່ເປັນບຸກຄົນທີ່ມີຄວາມຮູ້ຄວາມສາມາດ ເຂົ້າຮັບໃຊ້ສັງຄົມ, ເຮັດກິດຈະກຳດີໆ ເປັນແບບຢ່າງໃຫ້ແກ່ນ້ອງໆລຸ້ນຫຼັງ ແລະ ຍັງສະແດງໃຫ້ເຫັນວ່າຜູ້ຍິງຂອງຊົນເຜົ່າມົ້ງກໍມີຄວາມສາມາດບໍ່ແພ້ຊົນເຜົ່າອື່ນ. ພ້ອມນັ້ນການຈັດງານກໍເພື່ອຢາກສົ່ງເສີມຄວາມສາມັກຄີບັນດາເຜົ່າ, ຮັກສາຮີດຄອງປະເພນີ, ສົ່ງເສີມໃຫ້ຜູ້ເຂົ້າຮ່ວມປະກວດໄດ້ຮັບສິ່ງດີໆກັບໄປ ແລະ ງານນີ້ກໍເປັນກິດຈະກຳອັນໜຶ່ງປະຈຳປີຂອງສວນບັນດາເຜົ່າແຫ່ງນີ້. ທັງໝົດນີ້ຄືການນຳສະເໜີຂ່າວເຊົ້າອະລຸນວັນໃໝ່. ຂອບໃຈທຸກທ່ານທີ່ໄດ້ໃຫ້ກຽດຕິດຕາມຮັບຊົມ. ມາຮອດນີ້ ໂຄສົກທັງສອງ ພ້ອມດ້ວຍທີມງານຂ່າວ ຂໍລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ສະບາຍດີ. ສະບາຍດີ.